ພາມາເບິ່ງ ອັນນ່າ ທຳມະຊາດຢູ່ບ້ານເຮົາ ນັ້ນຄືເປັນນ້ຳຫ້ວຍເນາະ ຫ້ວຍ ອັນທາງຜ່ານບ້ານເຮົາແຫຼະ ມາ ພໍດີມາປາກຫ້ວຍ ເພື່ອມາຊອດອັນນ້ຳງື່ມ ອັນນີ້ກໍແມ່ນນ້ຳງື່ມເນາະ ນ້ຳງື່ມ ປີນີ້ຖືວ່າແລ້ງຫຼາຍປີນີ້ນະ ຟາກໜຶ່ງແມ່ນຄົນລະຟາກເດ້ ອັນນີ້ເພິ່ນ ປະຊາຊົນເຂົາເຈົ້າປູກສາລີ ເຮັດການກະເສດ ຟາກນັ້ນ ອັນນ່າ ມີ ອັນນ່າ ໝາກພ້າວເຂົາເຈົ້າປູກເນາະ ຫົວສິງໄຄບໍ ອັນການດຳລົງຊີວິດອັນຢູ່ນຳ ອັນນ່າ ຕາມເລາະລຽບແມ່ນ້ຳງື່ມຫັ້ນແຫຼະ ໄວ້ທາງດ້ານຕົ້ນໄມ້ນະ ເພື່ອຊິໃຫຍ່ເນາະ ຕົ້ນໜຶ່ງໃຊ້ເວລາຕັ້ງ 20 ປີ ເພື່ອຊິໃຫຍ່ ຕົ້ນໄມ້ຕົ້ນໜຶ່ງ ອັນເຮົາໄປຕັດນີ້ບຶດດຽວ ເອົາລົດໄປຈົກນີ້ບຶດດຽວໜຶ່ງເນາະ ການຫາກິນທຳມະຊາດແຖວນ້ຳງື່ມພຸ້ນ ນ້ຳງື່ມ ປະຊາຊົນຫາຢູ່ຫາກິນນຳບ້ານນີ້ແຫຼະ ມີຜັກ ຊິເປັນຜັກແວ່ນບໍນີ້ ຂຽດ ຕະປາດຫຼາຍເດ້ ຜັກແວ່ນກັບຂຽດ ປານ້ອຍຢູ່ນີ້ ອັນນີ້ຫຼາຍ ປານ້ອຍ ໜອງນ້ຳນີ້ ກິນຕາມທຳມະຊາດເດ້ ຫຼາຍ. ມາທາງນີ້ກໍເຕັມແຕ່ຜັກແວ່ນເດ້ນີ້ ນີ້ ຜັກແວ່ນ ຜັກທຳມະຊາດ ປອດສານພິດ ຜັກນີ້ ບໍ່ມີຫຍັງ ບໍ່ມີ ບໍ່ໄດ້ໃສ່ປຸ໋ຍໃສ່ຫຍັງແຫຼະ ອັນນ່າ ຕາມມັນ ຂ້າງນ້ຳງື່ມແທ້ໆແຫຼະນີ້ ຕາມຕາຝັ່ງນ້ຳງື່ມ ຫາກິນ. ອັນນີ້ຂ້ອຍຊິພາມາເບິ່ງປາຂ້ອນ ນ້ຳແຫ້ງ ຫຼັງຈາກທີ່ວ່ານ້ຳງື່ມເນາະແຫ້ງ ໂອ້ ປາຫຼາຍເດ້ນີ້ ທຳມະຊາດນີ້ ນີ້ ໂອ້ຍ ນີ້ ໂອ້ ປາເຂັງນ້ອຍ ນີ້ປາ ປ່ອຍຊະເນາະ ນີ້ ຕະມ່ວນເດ້ນີ້ ຈັບປານີ້ ນີ້ບໍ່ ເອົາໄວ້ນີ້ເນາະ ເອົາໄວ້ນີ້ ມັນໂຕນ້ອຍເອີຍ ນີ້ ມີແຕ່ໂຕນ້ອຍໆ ປາບໍ່ມີໂຕໃຫຍ່ ມັນນ້ຳແຫ້ງເດ້. ໂອ້ຍ ຈັບມາເຮົາກໍມາປ່ອຍປາໂຕນ້ອຍ ຄັນໂຕໃຫຍ່ນີ້ກໍບໍ່ວ່າດອກເນາະ ຖ້າເຮົາບໍ່ອະນຸລັກຊ່ອຍກັນ ມັນຊິມີບໍ່ ອັນປາໃຫ້ກິນເນາະ ແມ່ນບໍ່ລະ? ເລີ່ມຈາກເຮົານີ້ແຫຼະ ເຮົາກ່ອນອະນຸລັກເນາະ. ໂອ້ ຫຼາຍເຕີບເດ້ນະ ໄດ້ເອາະໜຶ່ງ ໂອ້ ໂອ້ ໂຕໆ ເດ້ໆ ໂອ້ ມ່ວນເດ້ ຈັບປານ້ອຍ ຈັບປາ ຄັນຫຼາຍນະ ມ່ວນ. ນ້ຳແຫ້ງເດ້ ນີ້ປາ ນີ້ປາໂຕນ້ອຍ ໂອ້ ຫຼາຍເຕີບເດ້ນີ້ ອຽນ ອັນນີ້ປາໂລດວ່າ ນີ້ ໂອ້ ມ່ວນເດ້ ຄັນຈັບຫຼາຍຄົນ ຜູ້ດຽວຈັບນີ້ບໍ່ມ່ວນ. ໂອ້ ໜ້າເຕັມແຕ່ຂີ້ຕົມແລ້ວ. ຫຍັງ ປາໂລດວ່າ ໂອ້ ປາໂລດນີ້ວ່າ ໂອ້ ປານີ້ກໍຢາກດັບແລ້ວເດ້ ນີ້ ປາໂລດປາຫຼາດນີ້ ນີ້ ຢາກສາບສູນແລ້ວນີ້ ເຫັນບໍ່? ຄັນເຮົາ ຂ້ອຍອະນາຄົດຢ້ານບໍ່ມີຢູ່ ວ່າຄັນເວົ້າມັນເບິດແຫຼະ ນີ້ປານີ້ ບໍ່ມີເດ້ ຄັນວ່າ ຄັນເຮົາບໍ່ອະນຸລັກຊ່ອຍກັນເນາະ ນະ. ໂອ້ ຫຼາຍເຕີບຕົວນີ້ ໂອ້ ນີ້ຕາຍແລ້ວນີ້ ປານີ້ ເສຍດາຍ ເສຍດາຍເນາະ. ເອົາໄປປ່ອຍ. ໂອ້ ນີ້ ຂະນ້ອຍ ໂອ້ ເຈົ້າປາໂລດ ເອົາຢາງໃສ່ກ່ອນ. ມ່ວນເດ້ ງົມປານີ້. ນີ້ ໃສ່ໄດ້. ນີ້ເຈົ້າເອົາມາປ່ອຍບໍ່ ຫຼືຈັ່ງໃດ? ໂອ້ຍ ທຳມະດາເດືອນ 11 12 ເດ້ປາຂ້ອນ ມັນຂ້ອນກ່ອນລະ. ເບິດລະ ສົງໄສເບິດລະເດ້. ເບິດແລ້ວປາ. ເບິດແລ້ວບໍ? ເພື່ອນ ນີ້ປາຊິວຕົວນ້ອຍນີ້ຈັບເອົາເນາະ ນີ້ ດຶງ ໄປປ່ອຍຊະ ມັນລົງມານີ້. ໂອ້ ລັກລົງບໍເຈົ້ານີ້ ປາໂລດນີ້ ລັກລົງມາແລ້ວ. ຈັກໜ້ອຍກໍຈະເປັນຫຍັງເນາະ ເອົາໄປກິນ ນ້ອຍເກີນ ເອົາໄປກິນເດ້. ເກັບໃສ່ຖົງຢາງເດີ ໃສ່ຖົງຢາງ ເກັບໃສ່ຖົງຢາງ ເອົາໄປປ່ອຍ. ຫຼາຍເຕີບເດ້ນີ້. ທຸກຄົນອະນຸລັກນຳກັນ. ໂອ້ ຂ້ອຍວ່າສ່ຳຊິກິນປານີ້ນະ ອະນຸລັກໄວ້ຊ່ວງອັນປີໜຶ່ງເນາະ ຫາເທື່ອໜຶ່ງວ່າຊີ້. ນີ້ ນີ້ເອົາໄປປ່ອຍເນາະ ໃສ່ຖົງໄປປ່ອຍ. ໂອ້ ໃສ່ຖົງເອົາໄປປ່ອຍປາ. ນີ້ ໄປແລ້ວພຸ້ນ ໄປແລ້ວ ປາໂລດ ນ້ຳນີ້ ມັນຕາຍຫວາ? ໂອ້ ເຫງົາວ່າຊັ້ນ ເຫງົານ້ຳ ແລ້ວຢູ່ໃນຫັ້ນເດ້ ບໍ່ ພຸ້ນ ຢູ່ໃນຫັ້ນເນາະ. ນີ້ ນີ້ ຕື່ນນ້ຳສົງໄສ. ຢາກໃຫ້ປ່ອຍນຳກັນແຫຼະ ໃນວິຖີຊີວິດອັນຕາມມັນເລາະນ້ຳງື່ມ ຕາມເລາະນ້ຳງື່ມ.